ແຂວງຫຼວງນ້ຳທາປະກາດການຈັດຕັ້ງການຄຸ້ມຄອງພາສີໜຶ່ງ ແຂວງຫຼວງນ້ຳທາ ແລະ ແຂວງບໍ່ແກ້ວ. ຕອນເຊົ້າຂອງວັນທີ 10 ພະຈິກ 2017 ນີ້ ຢູ່ທີ່ພະແນກການເງິນແຂວງຫຼວງນ້ຳທາ ໂດຍການເຂົ້າຮ່ວມຂອງທ່ານ ເພັດຖາວອນ ພິລະວັນ ເຈົ້າແຂວງແຂວງຫຼວງນ້ຳທາ. ເຂົ້າຮ່ວມມີບັນດາຫົວໜ້າກົມ, ຮອງກົມພາສີ, ຫົວໜ້າພະແນກ, ຮອງພະແນກການທີ່ກ່ຽວຂ້ອງ ແລະ ພະນັກງານວິຊາການພາສີສອງແຂວງເຂົ້າຮ່ວມ. ທ່ານ ວົງຄຳແຫງ ວົງທະຈັກ ຮອງຫົວໜ້າກົມພາສີ ກະຊວງການເງິນ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍແຕ່ງຕັ້ງຫົວໜ້າ ແລະ ຮອງຫົວໜ້າກອງຄຸ້ມຄອງພາສີໜຶ່ງ ແຂວງຫຼວງນ້ຳທາ ແລະ ແຂວງບໍ່ແກ້ວ, ອີງຕາມກົດໝາຍວ່າດ້ວຍພະນັກງານລັດຖະກອນ ສະບັບເລກທີ 74/ສພສ ລົງວັນທີ 18 ທັນວາ 2015, ດຳລັດນາຍົກລັດຖະມົນຕີວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງການເງິນ ສະບັບເລກທີ 144/ນຍ ລົງວັນທີ 8 ພຶດສະພາ 2017 ແລະ ການຄົ້ນຄວ້າປຶກສາຫາລືເຫັນດີເປັນເອກະພາບລະຫວ່າງກະຊວງການເງິນ ຮ່ວມກັບອົງການປົກຄອງແຂວງຫຼວງນ້ຳທາ ແລະ ແຂວງບໍ່ແກ້ວ, ອີງຕາມການຄົ້ນຄວ້າເຫັນດີເປັນເອກະພາບຂອງກອງປະຊຸມຄະນະປະຈຳພັກກະຊວງການເງິນ ຄັ້ງວັນທີ 30 ຕຸລາ 2017. ດັ່ງນັ້ນ, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ຈຶ່ງໄດ້ຍົກຍ້າຍ ແລະ ແຕ່ງຕັ້ງທ່ານ ພູວຽງ ແກ້ວມີໄຊ ຫົວໜ້າພະແນກກວດສອບຄືນການແຈ້ງພາສີ ກົມພາສີ ເປັນຫົວໜ້າກອງຄຸ້ມຄອງພາສີໜຶ່ງ, ທ່ານ ສັນສຸສິນ ວົງສາທອນ ຮອງຫົວໜ້າຄຸ້ມຄອງການຍົກເວັ້ນ ແລະ ງົດເກັບພາສີສາກົນເປັນຮອງ ແລະ ທ່ານ ທອງຫຼ້າ ອອນລືໄຊ ຫົວໜ້າກອງກວດກາພາສີປະຈຳແຂວງຫຼວງນ້ຳທາເປັນຮອງ. ໂອກາດນີ້ ທ່ານເຈົ້າແຂວງກໍໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກໃຫ້ຄະນະທີ່ຖືກແຕ່ງຕັ້ງໃຫ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ມີຄວາມໜັກແໜ້ນ, ເອົາໃຈໃສ່ນຳພາເຜີຍແຜ່ຄຳສັ່ງແນະນຳຂອງຂັ້ນເທິງໃຫ້ເປັນປົກກະຕິ, ເກັບເງິນເຂົ້າງົບປະມານໃຫ້ຫຼາຍຂຶ້ນ, ເກັບເງິນເຂົ້າງົບປະມານໃຫ້ຫຼາຍຂຶ້ນ, ສະກັດກັ້ນການຮົ່ວໄຫຼຂອງເງິນ, ຕ້ອງມີຄວາມສາມັກຄີພາຍໃນຂອງກອງ, ຕ້ອງມີຄວາມສາມັກຄີພາຍໃນຂອງກອງຄຸ້ມຄອງພາສີໜຶ່ງ ແຂວງຫຼວງນ້ຳທາ ແລະ ແຂວງບໍ່ແກ້ວ ໃນການປະສານງານຕ່າງໆ ເພື່ອໃຫ້ມີປະສິດທິພາບສູງ.